ທີຕ້ອນຮັບ ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍພັນລະຍາ ແລະ ຄະນະ, ເຊິ່ງໄດ້ຈັດຂຶ້ນຢ່າງສົມກຽດ ແລະ ເປັນທາງການ, ຈັດຂຶ້ນຢູ່ທີ່ທຳນຽບປະທານປະເທດ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 3 ເຖິງວັນທີ 5 ກໍລະກົດນີ້. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນໃນຕອນບ່າຍວັນທີ 3 ກໍລະກົດ 2026 ທີ່ທຳນຽບປະທານປະເທດ, ໂດຍມີພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ຄະນະທາງການ ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ. ຈາກນັ້ນ ພະນະທ່ານ ທອງລຸນ ສີສຸລິດ ໄດ້ນຳພາພະນະທ່ານ ມິນ ອອງ ລາຍ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດມຽນມາ ແລະ ລາວຕາມລຳດັບ. ຫຼັງຈາກນັ້ນ, ຜູ້ບັນຊາການທະຫານກອງກຽດຕິຍົດກອງທັບປະຊາຊົນລາວ ກໍໄດ້ເຂົ້າລາຍງານ ແລະ ຮຽນເຊີນພະນະທ່ານ ມິນ ອອງ ລາຍ ກວດແຖວກອງກຽດຕິຍົດ ແລະ ສຳຜັດມືກັບຄະນະທາງການລາວ ແລະ ມຽນມາຕາມລຳດັບ. ພາຍຫຼັງສຳເລັດພິທີຕ້ອນຮັບ, ໄດ້ມີການພົບປະສອງຝ່າຍຢ່າງເປັນທາງການ ລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍ ເພື່ອຕີລາຄາຄືນສະພາບການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ແລກປ່ຽນທັດສະນະ, ປຶກສາຫາລື ແລະ ກຳນົດທິດທາງການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາໃນຕໍ່ໜ້າ. ໃນໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງ ຕໍ່ການເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພະນະທ່ານ ມິນ ອອງ ລາຍ ພ້ອມດ້ວຍພັນລະຍາ ແລະ ຄະນະໃນຄັ້ງນີ້, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນຍິ່ງ ແລະ ເປັນຂີດໝາຍປະຫວັດສາດໃໝ່ໃນການຮັດແໜ້ນ, ເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີຮັກແພງ ແລະ ການຮ່ວມມືຖານປະເທດໃກ້ຄຽງທີ່ດີລະຫວ່າງລາວ-ມຽນມາ ທີ່ໄດ້ຮັບການທະນຸຖະໜອມ ແລະ ເພີ່ມພູນຄູນສ້າງມາຕະຫຼອດໄລຍະຫຼາຍກວ່າເຈັດທົດສະວັດ ໃຫ້ຂະຫຍາຍຕົວຂຶ້ນສູ່ລະດັບໃໝ່, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການເລືອກຕັ້ງທົ່ວໄປ ແລະ ການຈັດຕັ້ງຄະນະລັດຖະບານຊຸດໃໝ່ຂອງມຽນມາຢ່າງຈົບງາມໃນຕົ້ນປີນີ້ ແລະ ສະແດງຄວາມຊົມເຊີຍພະນະທ່ານ ມິນ ອອງ ລາຍ ທີ່ໄດ້ຮັບໄຊຊະນະໃນການເລືອກຕັ້ງ ແລະ ໄດ້ຮັບຄວາມໄວ້ວາງໃຈຈາກປະຊາຊົນມຽນມາ ໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາອັນປີຊາສາມາດຂອງພະນະທ່ານ ມິນ ອອງ ລາຍ, ສາທາລະນະລັດສະຫະພາບມຽນມາ ຈະໄດ້ຮັບການພັດທະນາໄປສູ່ຄວາມຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນນີ້, ພະນະທ່ານ ມິນ ອອງ ລາຍ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ຄຳເວົ້າອັນຈົບງາມ ແລະ ການຕ້ອນຮັບອັນອົບອຸ່ນຂອງພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍການນຳພັກລັດ ແລະ ປະຊາຊົນລາວໃນຄັ້ງນີ້. ໃນການພົບປະຄັ້ງນີ້, ຜູ້ນຳທັງສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງປະເທດຕົນໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຂອງການພັດທະນາເສດຖະກິດສັງຄົມ ທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ. ທັງສອງຝ່າຍໄດ້ສະແດງຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນໃກ້ຊິດລະຫວ່າງລາວ-ມຽນມາ ໄດ້ຮັບການຮັດແໜ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ, ຊຶ່ງສະແດງອອກໃນການຮ່ວມມືທາງດ້ານການເມືອງທີ່ມີຄວາມໃກ້ຊິດ, ມີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ, ສະໜັບສະໜູນຊ່ວຍເຫຼືອກັນດ້ວຍດີຕະຫຼອດມາ ແລະ ມີການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ. ພ້ອມດຽວກັນນີ້, ສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືອັນສຳຄັນໃນດ້ານຕ່າງໆ, ເປັນຕົ້ນແມ່ນ ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຕ່າງປະເທດ, ເສດຖະກິດ, ການຄ້າ, ການລົງທຶນ, ການຂົນສົ່ງ, ພະລັງງານ, ແຮງງານ, ການສຶກສາ ແລະ ດ້ານອື່ນໆ ທີ່ໄດ້ຮັບການເສີມຂະຫຍາຍເປັນກ້າວໆມາ, ພ້ອມທັງໄດ້ເຫັນດີເປັນເອກະພາບໃນການຊຸກຍູ້ສົ່ງເສີມບັນດາຂະແໜງການທີ່ກ່ຽວຂ້ອງຂອງສອງຝ່າຍ ໃຫ້ສືບຕໍ່ປຶກສາຫາລື ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອນຳເອົາໝາກຜົນຕົວຈິງມາສູ່ສອງປະເທດ ແລະ ປະຊາຊົນສອງຊາດ. ຜູ້ນຳທັງສອງຝ່າຍຕ່າງກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຂອງກັນແລະກັນ ທີ່ໄດ້ໃຫ້ການຮ່ວມມື, ສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ, ໂດຍສະເພາະແມ່ນການແລກປ່ຽນຂໍ້ມູນຂ່າວສານ, ການຮ່ວມມືດ້ານຄວາມໝັ້ນຄົງຕາມບໍລິເວນຊາຍແດນ ແລະ ການສະໜັບສະໜູນກັນໃນເວທີພາກພື້ນ ແລະ ສາກົນ. ນອກຈາກນັ້ນ, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມື ແລະ ການສະໜັບສະໜູນເຊິ່ງກັນແລະກັນໃນຂອບການຮ່ວມມືທີ່ສຳຄັນຕ່າງໆ ໃນລະດັບພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ, ອົງການສະຫະປະຊາຊາດ, ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ແລະ ເວທີສາກົນອື່ນໆ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ ທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ໃນຕອນທ້າຍຂອງການພົບປະ, ພະນະທ່ານ ມິງ ອອງລາຍ ໄດ້ເຊື້ອເຊີນພະນະທ່ານ ທອງລຸນ ສີສຸລິດ ຢ້ຽມຢາມລັດຖະກິດຢູ່ສາທາລະນະລັດສະຫະພາບມຽນມາ ໃນເວລາອັນເໝາະສົມ, ເຊິ່ງພະນະທ່ານ ທອງລຸນ ສີສຸລິດ ກໍໄດ້ສະແດງຄວາມຍິນດີຕ້ອນຮັບຄຳເຊື້ອເຊີນດັ່ງກ່າວດ້ວຍຄວາມເຕັມໃຈ. ພາຍຫຼັງສຳເລັດການພົບປະສອງຝ່າຍ, ພະນະທ່ານ ທອງລຸນ ສີສຸລິດ ແລະ ພະນະທ່ານ ມິນ ອອງລາຍ ພ້ອມດ້ວຍພາກສ່ວນກ່ຽວຂ້ອງ ໄດ້ເຂົ້າຮ່ວມພິທີແລກປ່ຽນເອກະສານຮ່ວມມືຈຳນວນສອງເອກະສານຄື ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານການທ່ອງທ່ຽວ ລະຫວ່າງກະຊວງວັດທະນະທຳ ແລະ ການທ່ອງທ່ຽວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງໂຮງແຮມ, ການທ່ອງທ່ຽວ ແລະ ວັດທະນະທຳ ແຫ່ງສາທາລະນະລັດສະຫະພາບມຽນມາ ແລະ ບົດບັນທຶກຄວາມເຂົ້າໃຈວ່າດ້ວຍການສ້າງນະຄອນມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນະຄອນຫຼວງເນປິດໍ ສາທາລະນະລັດສະຫະພາບມຽນມາ. ພ້ອມດຽວກັນນີ້ ຍັງໄດ້ເປັນສັກຂີພິຍານໃນພິທີມອບຮັບເຊຣຸມແກ້ພິດງູຈຳນວນໜຶ່ງໃຫ້ແກ່ກະຊວງສາທາລະນະສຸກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.